ທັກທາຍສະບາຍດີພີ່ນ້ອງ ສະບາຍດີຍາມຄ່ຳເນາະ. ມື້ນີ້ເຮົາໄດ້ກິໂລ ກິໂລໜ້າຈະໄດ້ 90 ໂຕເນາະ ຂຸດຄາວດຽວໜຶ່ງ ເຄຍແລ້ວ ນີ້. ແຕ່ວ່າມັນຊິບໍ່ແຈ້ງປານໃດເນາະ ໝາກະເຫົ່າ. ແລ້ວເຮົາຈະຂົ້ວເນາະ ຂົ້ວກິນແລ້ວ ແລ້ວກະຈະເອົາຂີ້ອອກພີ່ນ້ອງ. ຮູໜຶ່ງຫັ້ນມີຮອດສີ່ໂຕພີ່ນ້ອງ ຢູ່ນຳກັນ ຂຸດຄາວດຽວໄດ້ 90 ປາຍໂຕເນາະ ຖືວ່າໝານເປັນໝານ ເພາະເຮົາກະຢາກເກັບກາເຟແດ່ວ່າຊັ້ນ. ນີ້ ໂຕແມ່ມັນໄຂ່ຫຼາຍໆ. ແລ້ວຈະເອົາຂີ້ອອກແລ້ວກໍຈັ່ງຂົ້ວເນາະພີ່ນ້ອງເນາະ ຈັ່ງສະບາຍ. ແຕ່ວ່າຄົນດຽວກໍຄືຊິດົນເຕີບຢູ່. ເຮືອງເອີຍ ເຮືອງເອີຍ ຄັນວ່າໂຕແມ່ມັນກໍຈະມີໄຂ່ພີ່ນ້ອງ. ແຊບເນາະ ຍາມນີ້ຍັງແຊບຢູ່. ຄຳເຮືອງ ຄຳເຮືອງ ປະຈິໂຣຍນະ ພາສາລາວຈິລໍ ເຜົ່າບຣູເອີ້ນວ່າໂຣຍ. ຄັນຊິເຮັດປົ່ນ ກະຢ້ານກິນບໍ່ເໝິດ ຂົ້ວເອົາ. ໂອ້ ເສຍດາຍເດ້ໄຂ່ເນາະ. ເຕັມທ້ອງເລີຍ. ເຮົາຂຸດໄດ້ບໍ່ຊົ່ວໂມງໜຶ່ງເນາະ ໄດ້ 90 ໂຕ. ເກັບກາເຟນຳ. ໂອ້ ຊາມຊິແລ້ວເນາະ. ຂາດເປັນຂາດ ສັບ ບາງຄູ່ກໍບໍ່ຫຼຸດເນາະ ສອງໂຕ ໂຕໜຶ່ງກໍມີ ແຕ່ວ່າສອງໂຕເຮົາກໍໄດ້ຫຼາຍ ມັນຊ້ອນກັນ. ສີ່ໂຕຍັງມີພີ່ນ້ອງ ປົກກະຕິເຮົາຂຸດເຮົາກໍບໍ່ເຄີຍໄດ້ດອກສີ່ໂຕ ແຖມຕື້ນໆອີກ. ຊ່ວງນີ້ຝົນຕົກນີ້ຮູຕື້ນໆໜຶ່ງ. ຳແຈ່ວແຊບ ຫຼືວ່າເຮົາເຮັດປົ່ນແບບໃສ່ໜໍ່ໄມ້ສົ້ມເດ້ພີ່ນ້ອງ ແຊບໆ ປົ່ນຈິລໍໃສ່ໜໍ່ໄມ້ສົ້ມ ມັນກະຂຶ້ນກັບຜູ້ມັກເນາະ. ໃສ່ຜັກອີ່ຕູໜູ ເຮົາເອົາຂີ້ອອກແລ້ວ ເຮົາກະລ້າງອີກເທື່ອໜຶ່ງສອງເທື່ອ. ທ້ອງຂາດ. ອາຫານແລງພີ່ນ້ອງ ປີ້ງ ຕະບຶ ເທີສະດອງ ຕັດຕະຕູຕະນອກນີ້ ມັນແກັດ ຢວນຄຳເຮືອງດອງກໍໄດ້ ຕະເລືອກປາຊວມອຳນີ້ ສະດອງເອີຍ. ມາໄປເນາະ ອັນນີ້ຂາດເຄິ່ງ. ແຕ່ເພິ່ນວ່າໄປຫາກວນໝູ່ເດ້. ນະ 8 ນາທີແລ້ວ.